ສະບາຍດີເນາະ ມາເຈີກັບຂ້າພະເຈົ້າ ດຣ. ໄຊລາ ຕາໝອງ. ຄລິບນີ້ກໍຄືເຮັດເພື່ອສຳລັບຄົນທີ່ປ້ອງກັນຕົວເອງເພື່ອບໍ່ໃຫ້ເກີດພະຍາດເສື່ອມເນາະ ວ່າເຮົາຊິກິນອາຫານປະເພດໃດທີ່ເຮັດໃຫ້ເຮົາສຸຂະພາບດີ. ອາຫານທີ່ໄຊລາຈະຈັດນີ້ຄືເປັນອາຫານຂອງຄວາມຮູ້ໄຊລາເອງ ເຊິ່ງປະຕິບັດຈາກປະສົບການຈິງ ແລະ ທີ່ສຳຄັນເປັນເລື່ອງຈິງ. ທຸກທ່ານລອງຄິດເບິ່ງເນາະ ວັນນີ້ໝວດອາຫານທີ່ໄຊລາຈະຈັດນະ ໄຊລາຈະຈັດຢູ່ 12 ໝວດ ເຊິ່ງ 12 ໝວດຈະຢູ່ໃນຫ້າໝວດໝູ່ທີ່ທ່ານໝໍຫຼາຍໆ ຫຼືວ່າເປັນໃນທິດສະດີການແພດເນາະ. ໝວດແລກທີ່ກິນແລ້ວປອດກັບພະຍາດເສື່ອມ ເຮົາຄວນກິນ ໝວດແລກຄືໃຫ້ເຮົາຄວນກິນ ກໍຄືມີຫ້າໝວດໝູ່ທີ່ເຮົາຄວນກິນຫຼາຍທີ່ສຸດ ກໍຄື ໜຶ່ງ ຄືອາຫານທີ່ກິນແລ້ວບໍ່ໃຫ້ພະລັງງານ. ພວກນີ້ຄືສຳຄັນແຕ່ບໍ່ໃຫ້ພະລັງງານ. ມີອີ່ຫຍັງແດ່? ກໍຄືນ້ຳ ແລະ ໄຟເບີ. ຄຳວ່າໄຟເບີຄືເສັ້ນໃຍຕ່າງໆ. ພວກນີ້ກິນຫຼາຍກໍບໍ່ມີຄຳວ່າອ້ວນ. ໄຊລາຈັດຢູ່ນີ້ ຈັດຢູ່ໃນອັດຕາການໃຫ້ພະລັງງານເນາະ. ຖ້າພະລັງງານຫຼາຍ ມັນກໍມີໂອກາດຕໍ່ການສ່ຽງ ຫຼື ຄວາມອ້ວນເນາະ. ໝວດທີສອງກໍຄືກຸ່ມທີ່ເຂົາເອີ້ນວ່າໃຫ້ພະລັງງານນ້ອຍ ແຕ່ດີ ກໍຄືພວກນີ້ຫຍັງ? ພວກທີ່ກິນໃບກິນດອກໄດ້ເນາະ ກໍຄືຍິ່ງກິນສົດຍິ່ງໄດ້ເລີຍ ກິນດິບ ແຕ່ວ່າບໍ່ໃຫ້ຊ້ຳກັນ ບໍ່ໃຫ້ແບບ ໂອ້ ເປັນອັນເກົ່າຕະຫຼອດເນຍ ຫຼາກຫຼາຍເນາະ ແຕ່ລະມື້ຫຼາກຫຼາຍ. ພວກນີ້ກິນແລ້ວສຸຂະພາບດີ ກິນຫຼາຍເທົ່າໃດກໍດີເນາະ. ກຸ່ມທີສາມຄືພືດທີ່ກິນຝັກ ແລະ ກິນຫົວໄດ້ ຢ່າງເຊັ່ນ ພວກຝັກໃບ ຜັກອີຫຸ່ມ ຟັກທອງ ພວກໝາກບວບຕ່າງໆ ພວກນີ້ກິນຫຼາຍບໍ່ເປັນຫຍັງເນາະ. ພວກນີ້ເພາະວ່າມັນໃຫ້ພະລັງງານໄດ້ ແຕ່ມັນນ້ອຍ ໃຫ້ເກືອແຮ່ ໃຫ້ພວກວິຕາມິນໄດ້ເນາະ. ກຸ່ມທີສີ່ກໍຄືພວກທີ່ສຸກແລ້ວບໍ່ຫວານ ໝາກໄມ້ສຸກແລ້ວຫວານ ບໍ່ຫວານ ກິນແລ້ວດີຕໍ່ສຸຂະພາບ. ມີຫຍັງ? ໝາກສີດາ ໝາກກະທັນ ແອັບເປິ້ນຂຽວ ແລະ ທີ່ສຳຄັນໝາກໂມ. ພວກນີ້ກິນດິບເລີຍ ກໍຄືມັນໃຫ້ສານອາຫານຄ່ອນຂ້າງຫຼາຍ ແລະ ດີຕໍ່ຮ່າງກາຍອີກເນາະ. ກຸ່ມທີຫ້າກໍຄືພວກທີ່ໃຫ້ໂປຣຕີນ ແລະ ໄຂມັນນ້ອຍ ຢ່າງເຊັ່ນພວກຫຍັງລະ? ປາ ກຸ້ງ ຫອຍ ເຫັດ ໄຂ່ ພວກນີ້ກິນແທນໄດ້ເລີຍ. ຖ້າທຸກທ່ານກິນຫ້າກຸ່ມນີ້ຕະຫຼອດໆ ສຸຂະພາບຈະດີ ແລະ ບໍ່ໄດ້ຂາດສານອາຫານເລີຍເນາະ. ວັນນີ້ຫົກໝວດໝູ່ຄືສານອາຫານທີ່ຄວນກິນ ຫ້າໝວດໝູ່ຄືສານອາຫານທີ່ຄວນກິນ ແລ້ວເຮົາຈະບໍ່ເປັນພະຍາດເນາະ. ສຳລັບຄລິບນີ້ກໍຄືໝວດອາຫານທີ່ຄວນກິນ ປາສະຈາກພວກເບົາຫວານ ຄວາມດັນ ອຳມະພຶກ ອຳມະພາດ ຖ້າຜູ້ໃດປະຕິບັດໄດ້ເນາະ. ເປັນເຄັດລັບດີໆຈາກຂ້າພະເຈົ້າ ດຣ. ໄຊລາ ຕາໝອງເນາະ. ຂອບໃຈ.